ຂ້ອຍມີຊອງເດີ ມາໃຫ້ຊຸມເຈົ້າເດີ ມື້ນີ້ເດີ. ເອົ້າ ບໍ່ ຂ່າວບຸນເດີ ມື້ນີ້ໄດ໋ ນີ້ໄດ໋ ເນາະ. ມາຕວດງານຊື່ໆ ເນາະ ຕວດງານບໍ່? ແຕ່ວ່າໜຶ່ງວັນມາເຂົ້າຖ້າເຮືອນນ້ອງນ້ຳ ຊອງຫຍັງ? ຮະ ຂ່າວບຸນນັ້ນແຫຼະ. ໂອ້ຍ ຂ່າວບຸນ. ໂດຍ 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 ໂອ້ຍ ສາທຸນຳເນາະ. ເຫັນໜ້າ ລົງເຮືອນຖືກມື້ແລ້ວສະມື້ນີ້. ລອງຈັບເບິ່ງດູ. ໂອ້ ເອົາ ໂອ້ຍ ມັນຄືມີໃສ່ແລ້ວ ມັນຄືໃສ່ແບບວ່າ ອໍ ແບບເພິ່ນລວມກັນ ແບບວ່າເພິ່ນ ເບິ່ງດູ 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 ບ່າວບຸນ ຕໍ່ຍອດແລ້ວ ເບິ່ງດູ. ບ່າວນ້ອຍ ຊຽງລາຍ. ມີຄືກັນບໍ່? ຢ່າເພີ່ມ ຢ່າເພີ່ມ ເບິ່ງກ່ອນ. ເຈົ້າລອງປືດເບິ່ງດູ. ເບິ່ງຂອງລາວບໍ່? ບໍ່ ລອງປືດເບິ່ງດູວ່າ ລອງປືດເບິ່ງດູ. ຊອງຜ້າປ່າ. ໂອ້ຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ອ້າວ ມື້ນີ້ພີ່ນ້ອງເນາະ ຫຼັງຈາກທີ່ໄປຮັບນ້ອງໄຊ ແລະກະນ້ອງປູນາມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເຮົາກະມາຮອດຈອດເຖິງເຮືອນນ້ອງນ້ຳຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງນ້ອງໄຊ ນ້ອງປູນາກະຜູ້ຂຶ້ນໄປເຮືອນນ້ອງນ້ຳແລ້ວພີ່ນ້ອງເນາະ. ເຮົາເນາະ ມີແນວເຊີໄພມື້ນີ້ພີ່ນ້ອງເອີຍເນາະ ມີແນວເຊີໄພທີມງານພີ່ນ້ອງ. ຈັ່ງໃດກໍຕ້ອງຂໍຂອບຄຸນເນາະ ທັງແມ່ໃຈດີທັງສາມທ່ານຫຼາຍໆເດີເນາະ ທີ່ເນາະ ຊຸດຊ່ວຍນ້ອງນ້ຳມາເນາະ ຈົນນ້ອງນ້ຳເພິ່ນມີເຮືອນງາມໆເນາະ. ໂອ້ ສຸດຍອດເລີຍໄດ໋ເຮືອນເພິ່ນເນາະພີ່ນ້ອງເນາະ. ເຮືອນນ້ອງນ້ຳນີ້ຄືແບບແໜ້ນໜາ ຖືວ່າແບບ ໂອ້ ສົມບູນທຸກຢ່າງເລີຍພີ່ນ້ອງເນາະ. ກໍຂອບຄຸນຫຼາຍໆເດີແມ່ເດີເນາະ. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແລະກໍຂອບຄຸນເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເລີຍເດີພີ່ນ້ອງເດີເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳ ຂອບຄຸນເບິດສູ່ຄູ່ສູ່ຄົນເນາະ. ເຈົ້າພາບເນາະ ກໍຄືແບບແມ່ທີ່ວ່າເພິ່ນໃຫ້ຄ່າສ້າງມາ ແລ້ວກໍໄມ້ພາເຊີລາເນາະພີ່ນ້ອງ. ເພິ່ນກໍຄືແບບ ຖືວ່າແບບເພິ່ນຊ່ວຍນ້ອງນ້ຳມາ ຖືວ່າແບບຫຼາຍທີ່ສຸດເລີຍພີ່ນ້ອງເນາະ. ແລ້ວກໍມື້ນີ້ພີ່ນ້ອງ ທາງແມ່ເພິ່ນກໍໃຫ້ເຮົາມາເຊີໄພທີມງານເນາະພີ່ນ້ອງເນາະ. ກໍບໍ່ຮູ້ວ່າຊິມີໃຜແດ່ເນາະພີ່ນ້ອງເນາະ. ກໍໄປລໍລຸ້ນລໍຊົມນຳກັນເນາະພີ່ນ້ອງ. ໄປພີ່ນ້ອງເອີຍເນາະ. ໂອ້ ບັນຍາກາດເນາະພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ. ໂອ້ ຊາວບ້ານເພິ່ນກໍມາຊ່ອຍວຽກຊ່ອຍງານພີ່ນ້ອງເອີຍເນາະ. ຢູ່ເຮືອນນ້ອງນ້ຳນີ້ແຫຼະພີ່ນ້ອງເນາະ. ສະບາຍດີ. ວ້າວ ເວົ້າຄົນຫຼາຍຢູ່ບໍ່? ຫຼາຍ. ຫຼາຍຢູ່ເນາະ. ເພິ່ນມາ ຍັງບໍ່ໄດ້ມາບໍ່ນີ້ຄົນ? ຍັງ. ອໍ ມີແຫ່ມີຫຍັງຢູ່ບໍ່ນີ້? ບໍ່ໄດ້ແຫ່ບໍ່? ແຫ່ຮຽບຮ້ອຍແລ້ວ. ໂດຍ. ໂອ້ ໂອເຄ ໂອເຄ ເຮົາມາຊ້າ. ຢ້ານມັນຊ່ວຍ. ບໍ່ ຈັກໂມງແຫ່? ເຮົາແຫ່ແຕ່ 4 ໂມງ. ແຫ່ 4 ໂມງເຊົ້າບໍ່? ໂອ້ ຕອນນັ້ນຍັງນອນຢູ່ເລີຍຂ້ອຍ. ໂດຍ ໂດຍ ໂດຍ. ບໍ່ເປັນຫຍັງດອກເນາະ. ໂດຍ. ມາຕາມຫຼັງກະນີ້ແຫຼະ ຂຶ້ນຕາມຫຼັງພີ່ນ້ອງເອີຍເນາະ. ເຮົາກໍໄດ້ເນາະ. ໄປ ເຮົາຂຶ້ນໄປເທິງກ່ອນເດີຊະເດີ. ໂດຍ ໂດຍ ໂດຍ. ໄປ ຂຶ້ນໄປເທິງກ່ອນພີ່ນ້ອງເນາະ. ພີ່ນ້ອງເອີຍ ທາງແມ່ນ້ອງນ້ຳລາວວ່າແຫ່ແຕ່ເຊົ້າໆ ລາວວ່າເນາະ. ແຫ່ຕັ້ງແຕ່ 4 ໂມງພຸ້ນລາວວ່າເນາະ. ໂອ້ ຕອນນັ້ນຍັງນອນມ່ວນຢູ່ເລີຍເດ້ພີ່ນ້ອງເອີຍເນາະ. ເອົາຂຶ້ນໄປ ໂອ້ ຊ່າງແຮ່ ສະບາຍດີເດີ. ໂດຍ ໄປ ເຮືອນງາມໄດ້ກໍຍ້ອນລາວນີ້ແຫຼະພີ່ນ້ອງເອີຍເນາະ. ເດີ ທາງແຫຼະ. ໂດຍ ເປັນຈັ່ງໃດ ເປັນຈັ່ງໃດ? ຄົບທີມ ສະບາຍດີເດີລຸງໜວດ. ໂດຍ ມື້ນີ້ຂ້ອຍມີຊອງບຸນໃຫ້ຊຸມເຈົ້າໄດ້ມື້ນີ້ໄດ້. ອ້າວ ມີແຜ່ບຸນໄດ້ມື້ນີ້ໄດ້. ແຜ່ບຸນຢູ່ບ້ານໜອງນ້ຳໄດ້ມື້ນີ້ໄດ້. ບ່າວຍາວເອີຍ ເຈົ້າເຫັນບໍ່ນີ້? ນີ້ ຢູ່ນຳຊອງສີຂາວຢູ່ນຳມືຂ້ອຍນີ້ ນີ້ ພີ່ນ້ອງເອີຍເນາະ. ນີ້ ຊອງສີຂາວ. ບ້ານໃດນະ ບ້ານໃດນະ? ກະຖ້າເບິ່ງຍັງວ່າ. ແມ່ນໆໆ ກະຖ້າເບິ່ງນຳກັນ. ໂອ້ຍ ເສຍດາຍມາຍັງບໍ່ຄົບທີມ ພີ່ນ້ອງເອີຍເນາະ. ຮະ? ບໍ່ໄດ້ ຢ່າເມືອໄດ໋. ສະບາຍດີເດີພີ່ນ້ອງເດີ. ຂ້ອຍມີຊອງບຸນໃຫ້ເຈົ້າເດ້ ເຈົ້າຈັບເບິ່ງດູນີ້. ນີ້ ຊອງນັ້ນນະ. ເອີຍ ບ່າວຍາວ ສະບາຍດີເດີ. ແມ່ນໆ. ອໍ ພີ່ນ້ອງເອີຍເນາະ. ເດີ ໃສນ້ອງນ້ຳຢູ່ໃສເດ້ເນາະ? ໂດຍ ສະບາຍດີເດີ. ປໍ ແມ່ນຫຍັງນີ້ ຫາກະແຕ່ງໂຕບໍ່ເຈົ້າພາບນີ້? ໂອ້ຍ ຍັງອີກດົນເດ້. ອໍ ນ້ອງນ້ຳ ສະບາຍດີເດີ. ສະບາຍດີນ້ອງຫຼ້ານ້ອຍ. ພີ່ນ້ອງ ຍັງບໍ່ແລ້ວຢູ່. ບໍ່ແມ່ນຊຸດນີ້ຕັ້ງແຕ່ເມື່ອວານນີ້ພຸ້ນບໍ່ນີ້? ແມ່ນ. ໂອ້ ໂປະໃສ່ ໂປະໃສ່ແລ້ວເປັນຫຍັງ? ນີ້ ເຕັມເລີຍ. ໃສ່ ອໍ ພີ່ນ້ອງ ຄືວ່າ ໃຜ ໃຜອັນນີ້? ນ້ອງໄຊບໍ່ນີ້? ໂອ້ຍ ເນາະ ພີ່ນ້ອງ. ຂ້ອຍບໍ່ຢາກແຕ່ງໜ້າ ແຕ່ງໜ້າຢ້ານວ່າຫຼົງຂ້ອຍ. ຂ້ອຍບໍ່ຫຼົງເຈົ້າດອກ. ອັນນີ້ໝອນນີ້ນ້ອງນ້ຳ ໄວ້ໃສໝອນນີ້? ຄ້ຳຄູນ ໝອນຕອນນີ້ ໄປຄ້ຳຄູນຢູ່ໃສນີ້? ຢູ່ນີ້ບໍ່? ຕອນນີ້ຍັງບໍ່ລົງໂຕ ຍັງຕ້ອງປ້ຳຜີກ່ອນ. ຍັງບໍ່? ຍັງຫາກະເຊືອດໝູ ຊັກອີກນີ້. ອໍ ເຫັນບໍ່ ບ່າວບຸນ? ຍັງຢູ່ກິນຢູ່ ຍັງຢູ່ກິນຢູ່. ເນາະ ໝົດເງິນວ່າອີກເນາະ. ມື້ນີ້ປະມານທ່ຽງເນາະ ທ່ຽງ. ເບິ່ງແລ້ວ ດຽວຊິໄດ້ຂໍຕໍ່ແຂນເນາະ. ເຈົ້າ ບໍ່ໄດ້ເຮັດໄວ້ ເຈົ້າພາບນີ້ຄືແບບ ຕັດລຸງຕັດເລັບເບິດກະທຶກ. ອໍ ເອົາໃສ່ຄອນແທັກເລນນຳເດີ. ແມ່ອ້າຍບອກຢູ່ ນ້ອງນ້ຳ. ໄດ້ຫຍັງນະບໍ່? ໄປແມ່. ຕອນແລງ ເຮັດຕອນແລງ. ຕັດກ້ວຍໄປຕອນແລງກ່ອນ. ບັດນີ້ຕອນແລງກໍບໍ່ມີຫຍັງເລີຍ ມື້ວານນີ້ນະ ເຂົາກໍບໍ່ໄດ້ເຮັດຫຍັງເລີຍ ຕັດຫຍ້າຂ້າຝຸ່ນ ຄືບໍ່ໄດ້ເຮັດຫຍັງເລີຍ ຄືມີແຕ່ ບໍ່ມີຫຍັງອີກ. ບໍ່ ມັນຕ້ອງຕຽມການຕັ້ງແຕ່ເນີນໆໄດ໋ເນາະ. ຖ້າຮອດມື້ມັນນະໂຍ ນີ້ແຫຼະເນາະ. ເຮົາໄປແຕ່ລະຫຼັງມັນບໍ່ຄືກັນ. ແມ່ນ. ນັບຖືຄົນລະຢ່າງກັນເດ້. ແຕ່ໜຶ້ງເຂົ້ານີ້ ໜຶ້ງແຕ່ຫົວແລງຄືກັນບໍ່? ແຕ່ວ່ານີ້ໜຶ້ງ ເຂົ້າ ແຕ່ມື້ວານນີ້ແລ້ວ. ທັງທີ່ນະເຂົ້ານະຕ້ອງໜຶ້ງມື້ນີ້ ເນາະ. ແມ່ນໆ ໜຶ້ງຕອນ ມັນກໍເຢັນ. ໜຶ້ງແຕ່ 1 ໂມງ. ອໍ 1 ໂມງບໍ່? ໄຄແນ່ຊະ 1 ໂມງເນາະ. ຄິດວ່າໜຶ້ງແຕ່ເມື່ອວານຄືບ້ານນ້ອງໄຊນີ້. ໜຶ້ງແຕ່ອັນ 3 ໂມງພຸ້ນບໍ່? ໜຶ້ງແຕ່ 3 ໂມງແລງຢູ່ບ້ານນ້ອງໄຊນະ. ໃສ່ຊຸດໄປ. ໃສ່ຊຸດ ໃສ່ກັນຈະມາເອົາມານີ້ ເພິ່ນຊິໃສ່ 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 ອັນນີ້ ນີ້ແຫຼະ ຈະມາຢູ່ ຫ້ອງນອນບໍ່? ໄປຫ້ອງນອນເພິ່ນ. ໄປອອກກ່ອນຊະ. ອ່ະເນາະ ພໍ ອ່ະ ໝອນນີ້ ໂດຍ ຊ່ອຍຕອນນີ້ເລີຍໄດ໋ ເພາະວ່າ ອັນນ່າ ມາຕອນເຊົ້າບໍ່ທັນເດ້ເນາະ. ທີມຊ່າງໃຫຍ່ເຮົາເນາະ ກໍຄືບ້ານນ້ອງໄຊນີ້ ທີມຊ່າງແຫຼ້ນີ້ບໍ່? ລຸ ແມ່ນບໍ່? ຮະ? ບໍ່ແມ່ນບໍ່? ນ້ອງໄຊແມ່ນບໍ່? ແມ່ນ ບໍ່ແມ່ນບໍ່? ເລີ່ມແລ້ວບໍ່? ໂອ້ ພີ່ນ້ອງເອີຍເນາະ ຍັງອີກ ຍັງລໍຢູ່ໄດ໋ຕິ. ພີ່ນ້ອງເອີຍເນາະ ໂດຍ ເບິ່ງກວ່ານ້ອງນ້ຳກໍຍັງບໍ່ໄດ້ແຕ່ງໂຕຢູ່ເນາະ. ພີ່ນ້ອງເອີຍເນາະ. ສະບາຍດີທາງຊ່າງເຮົາເນາະ ພໍດີນະ ເດດກ່ອນເນາະ ຄຸຍເລື່ອງລາວດ້ວຍ. ມາຮອດຊ່າງແລ້ວກໍຄຸຍກັບຊ່າງໂລດເນາະ. ເອົ້າ ໄປ ໃຫ້ພີ່ນ້ອງເບິ່ງບັນຍາກາດຢູ່ລຸ່ມກ່ອນເດີພີ່ນ້ອງເດີເນາະ. ໃຫ້ສາວໆເພິ່ນແຕ່ງໂຕກ່ອນພີ່ນ້ອງເອີຍເນາະ. ມື້ນີ້ຂ້ອຍມີນັດຊຸມເຈົ້າເດີ ຊຸມເຈົ້າຢ່າເພີ່ມໄປໃສເດີ. ນັດຫຍັງນະອາຈານ? ໂອ້ຍ ມີຫັ້ນແລ້ວນີ້ ຊອງຂ່າວບຸນແລ້ວນີ້ ນີ້ ຢ່າເພີ່ມໄປເດີ. ລົງກ່ອນ ໄປພີ່ນ້ອງເອີຍເນາະ. ເອົ້າ ເກີບຂ້ອຍຫາຍ ແລ້ວເກີບຂ້ອຍໄປໃສນີ້? ອໍ ນີ້ເດ້ເນາະ ເນາະ. ເອົ້າ ພີ່ນ້ອງເອີຍເນາະ ກຳລັງ ໂອ້ໂຫ ທາງ ຄືນ້ອຍກວ່າເກົ່າ. ເອົ້າ ບໍ່ແມ່ນນີ້ເນາະ. ໂອ້ ເຈົ້າລືມ ເຈົ້າອັນ ຢ່າໄດ໋ ເຈົ້າຫຼົງເກີບ ບໍ່ ເກີບເກົ່າ ເພິ່ນຢາກໄດ້ເກີບໃໝ່ຢູ່. ບໍ່ໄດ້ເດ້ເນາະ. ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ນີ້ ເພິ່ນກຳລັງອັນນ່າ ເຮັດຢູ່ເຮັດກິນຢູ່ພີ່ນ້ອງເນາະ. ຄືຊິພຸ້ນແຫຼະ ທ່ຽງພຸ້ນແຫຼະພີ່ນ້ອງເອີຍເນາະ. ນີ້ ອໍ ສະບາຍດີເດີ ເບິດສູ່ຄູ່ສູ່ຄົນເດີ. ກຳລັງຊອຍໝາກພິກຢູ່ເນາະ. ອັນນີ້ແມ່ນຫຍັງ ອັນນີ້ແມ່? ຍຳໄກ່. ອໍ ໂອເຄ. ອໍ ຮອດດອກ ທາງນີ້ຊອຍຮອດດອກຢູ່. ໂອ້ ລອງເບິ່ງວ່າຮອດດອກເຈົ້າເນາະ ລອງເບິ່ງດູ. ນີ້ທາງສາວເພັດເນາະ ດີຄັກແລ້ວບໍ່ໄຂ້? ສະບາຍດີເດີ. ດີແລ້ວເນາະ. ເອົາ ດີໃຈນຳຈ້າເນາະພີ່ນ້ອງ. ຜູ້ທາງພໍ່ຄົວພໍ່ຫຍັງເພິ່ນເຕັມຢູ່ເດ້ພີ່ນ້ອງເອີຍເນາະ. ນີ້ທາງນີ້ເນາະ ພີ່ນ້ອງເອີຍເນາະ. ນີ້ໝູພີ່ນ້ອງເນາະ. ທາງນີ້ເຮັດຫຍັງທາງນີ້? ໂອ້ ທາງນີ້ກຳລັງຊອຍເນາະພີ່ນ້ອງ. ໂອ້ ພີ່ນ້ອງເອີຍເນາະ. ໂອ້ ມຸມນັ້ນກໍມີອີກເດ້ພີ່ນ້ອງເອີຍເນາະ. ໄປເດີພີ່ນ້ອງ ໂດຍ. ພີ່ນ້ອງ ເພິ່ນວ່າຍັງມາບໍ່ໄດ້ເບິດໃດ໋ພີ່ນ້ອງເອີຍເນາະ. ທາງຄົນທີ່ວ່າເພິ່ນເວົ້າມາພີ່ນ້ອງເອີຍເນາະ ກໍຖືວ່າແບບມາຫຼາຍພໍສົມຄວນຢູ່ເນາະ. ແຕ່ວ່າໝູ່ບ້ານໜອງນ້ຳນີ້ ຄືວ່າເພິ່ນເຮັດຢູ່ເຮັດກິນນີ້ ຄືຊິເຮັດຍາມເຊົ້າ ແບບວ່າບໍ່ໄດ້ເຊົ້າແຫຼະພີ່ນ້ອງ ຄືແບບເພິ່ນຊິເຮັດແບບສວຍໆເນາະ ເພິ່ນບໍ່ໄດ້ເຮັດໄວ້ຕອນເຊົ້າເລີຍຫັ້ນນະ. ຄືແບບເພິ່ນຫາກະເຮັດ ຫາກະລົງມືເຮັດຕອນນີ້ເນາະ ເຮັດຢູ່ເຮັດກິນກໍໄດ້ເນາະພີ່ນ້ອງ. ແບບວ່າແບບເພິ່ນບໍ່ໄດ້ເຮັດກະກຽມໄວ້ເລີຍເນາະ ແບບວ່າແຂກກໍຄືແບບເພິ່ນມາກໍຄືແບບເພິ່ນກໍມານັ່ງລໍແບບນີ້ແຫຼະເນາະ ມານັ່ງລໍກໍຍັງບໍ່ໄດ້ກິນເຂົ້າກິນຫຍັງເລີຍເນາະ. ສ່ວນເຈົ້າພາບນ້ອງນ້ຳກໍຍັງຢູ່ພຸ້ນ ຢູ່ເທິງພຸ້ນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເອີ ທາງ ອໍ ທີມງານເນາະ ໂທ້ ໂອ້ ໃສ່ແວ່ນອີກ ມີແຕ່ຄົນຕາບອດເນາະນີ້ເນາະ. ໂອ້ຍ ໄປ ຂ້ອຍກໍບໍ່ໄດ້ວ່າຢາກໃສ່ນະ ເຫັນໝູ່ໃສ່ເບິດ ຂ້ອຍໄປຕ່າງໝູ່ອະ. ເອົາ ພີ່ນ້ອງ ໂດຍ ສະບາຍດີເດີ ສະບາຍດີ ໃໝ່ເດີພີ່ນ້ອງ ຄລິບໜ້າເດີເນາະ. ຄລິບນີ້ກໍຂໍໂຕແລ້ວໄປພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.